ຫິມະຕົກເກືອບບໍ່ແມ່ນບໍ່? ບະ ເລ່ນຕາມເສັ້ນຕາມສາຍກໍແທ້. ຮະ? ບໍ່ພໍຍັງຫວາ? ບໍ່ ພໍແລ້ວ. ມັນຄືມີແຮງຈັ່ງໃດຈັ່ງໜຶ່ງ ຄືແລ່ນໄປຕາມເສັ້ນຕາມສາຍ. ລະຫຍອດຍອດບໍ່? ຊິບໍ່ໄດ້ໄລ່ທຸບເອົາບໍ່? ຕື່ມມາມັນ ສະຫວັນນະ ຢູ່ກັນມື້ໃດໄດ້ໄປກັນແລ້ວ. ຍັງຢູ່ບໍ່? ແລ້ວແລ້ວຈ້ະ ມື້ອື່ນນີ້ແລ້ວ. ໂອເຄ ນີ້ໃກ້ແລ້ວບໍ່? ໃກ້ແລ້ວ. ມື້ອື່ນກໍໄດ້ຢຸດແລ້ວ. ບໍ່ ມາມື້ໜຶ່ງ. ອ່ະ ພີ່ນ້ອງເອີຍເນາະ ທາງບ່າວແສນເພິ່ນ ຫາກໍມາຮອດເພິ່ນກີ້ນີ້ ຊື້ແນວອັນລົບເຮືອນບໍ່? ທາຍສະບາຍດີເດີພີ່ນ້ອງເດີເນາະ ຍັງຢູ່ທີ່ບ້ານທີ່ເຮືອນນ້ອງກະແຕເພິ່ນຄືເກົ່າ. ໜຸ່ມໂອ້ຍ ເປີດ ກິນເພື່ອມື້ອື່ນເລີຍນີ້. ສະບາຍດີບັນຊວນ. ສະບາຍດີເດີ ບ່າວຄຳຄົນຫຼໍ່. ຄືຫຼໍ່ແທ້ນີ້ເນາະ. ຈະເປັນຫຍັງມາບໍ່ນີ້? ມາຮອດເທື່ອໄດ້ບໍ່? ໄດ້ຍ່ອງຂ້ອຍກໍຍ່ອງຊີ້ແຫຼະບາດນີ້. ໂຕກໍມີ ໂຕມີຊ່ຳນີ້ເຈົ້າກໍ ເຕີມນ້ຳມັນນີ້ເບິດແລ້ວບໍ່? ເອີ ເຕີມນ້ຳມັນກໍເບິດແລ້ວ. ມາໝ່ອງປະມານ 11 ໂມງນີ້ຈັ່ງຄ່ອຍມາ. ຄືຄ່ຳແທ້ມື້ນີ້. ຄ່ຳແລ້ວບໍ່? ເອີ ໄວເດ້ນີ້. ໂອ້ 2 ໂມງເຄິ່ງແລ້ວເດ້. ມັນຊິຄ່ຳ ຊິຮອດ 3 ໂມງ ຊິຮອດ ຂ້ອຍກໍເມືອປະເຈົ້າແລ້ວບາດ. ເອີ ໄດ້ນອນແລ້ວກໍເມືອປະເຈົ້າພ້ອມນະ. ເອົ້າ ຄືວ່າຊັ້ນບາດ ໂອ້ ແຕ່ຊ່ອຍແທ້. ເອີ ຂ້ອຍມາກ່ອນເດ້. ບໍ່ຮູ້ກັນເປັນຫຍັງ. ເປັນຫຍັງ ເຮັດທາງບໍ່ໃຊ່ໄປຊື້ຫຍັງອັນນະ ຊື້ ຊື້ນ້ຳເປັບຊິ ເປັບຊິ ບໍ່ ອັນນັ້ນນະ. ຮະ? ນັ້ນນະ ອໍ ນັ້ນຂອງເຮືອນເພິ່ນຫັ້ນນະ. ເອີ ຊື້ ມື້ສົ່ງບໍ່ຄົບເຂົ້ານີ້. ເອີ ໄດ້ແກ່ມາໄວ້ເລີຍ. ແມ່ນ ໄດ້ແກ່ໄວ້ເລີຍ ຢ້ານຮ້ານປິດຫັ້ນນະ. ຢ້ານຮ້ານ ບັດຢ້ານຂາເມືອ ຢ້ານຮ້ານເພິ່ນປິດຕິ. ແມ່ນ. ຂອງແລ້ວ ກໍຄືໄດ້ກໍຖືກຢູ່ນະ ຂ້ອຍວ່າ. ຈັ່ງໃດ? ເອົ້າ ຂ້ອຍທົ່ວຢູ່ເນາະວ່າ ໂອ້ຍ ຢ້ານຂອງບໍ່ແຊນແລ້ວ. ແມ່ນອີ່ຫຼີ. ແລ້ວອັນ ເຂົາໄປເຊົ້າ ເຂົາເຈົ້ານີ້ເຊົ້ານີ້ເພິ່ນໄປສົ່ງແລ້ວ. ແຕ່ວ່າເພິ່ນລືມ ສົ່ງບໍ່ເບິດ ກໍໄດ້ມາເອົາຢູ່ຮ້ານເພິ່ນຄືເກົ່າຫັ້ນນະ. ເອີ ທາງຊ່າງເພິ່ນ ພີ່ນ້ອງເນາະ ກຳລັງລຸຍເທ ບາດນີ້ຄືຊິແລ້ວບາດ. ແມ່ນ ກໍມື້ອື່ນກໍຊິດຳເນີນການເລື່ອງເຂົາເຊັນນະ ມື້ອື່ນ. ຮະ? ຊິໃຫ້ເຂົາເຊັນ ພາເຊັນ ເຂົາເຊັນ ຕອກເຊັນຕອກຫຍັງນະ. ເອີ ນີ້ບໍ່ ແອ້ມແລ້ວເນາະ. ແອ້ມແລ້ວ ແອ້ມເຊັນນະ ມື້ອື່ນ. ຕິດຕາມເບິ່ງໄປນຳກັນພີ່ນ້ອງເນາະ. ໂດຍ ໂດຍ. ຊ່າງຈ້ອຍ ຊ່າງຈ້ອຍ ເທພື້ນມື້ນີ້ແມ່ນແລ້ວບໍ່? ໂດຍ. ເອີ ຕັດເຄິ່ງນີ້ ຜ່າມັນ ຜ່າ ມາ ມື້ນີ້ຊິເສີບໃຫ້ບ່າວສາລີຄົນໂກ້ ຄົນຫຼໍ່ບໍ່? ຄົນຫຼໍ່ສະມາດ ມີປາດ ນີ້ຄືຄົນງາມຄຸຍລຸຍເນາະ. ພີ່ນ້ອງເນາະ. ກິນ ກິນກ່ອນຜູ້ຊື້ມາ ກິນກ່ອນຜູ້ຊື້ເຈົ້ານີ້. ຄົນຊື້ບໍ່ໄດ້ກິນ ຄົນຊື້ບໍ່ໄດ້ກິນ ດຽວຄົນຊື້ມາສູ່ກິນກ່ອນ. ເອີ ຈັບແດ່ບ່າວສາລີ. ກະສຽນ ບ່າວແຊນເດີ ຂ້ອຍກິນ ບ່າວແຊນ ອັນນີ້ ຂ້ອຍກິນກ່ອນໄດ້ໄດ ຂ້ອຍກິນກ່ອນໄດ້ໄດ. ເຈົ້າບໍ່ໃຫ້ ສະບາຍດີ ກ່ອນນະບໍ່ນີ້. ຂອບໃຈຫຼາຍໆເດີ ບ່າວແຊນເດີ ຂໍໃຫ້ ເຈົ້າລ່ຳເຈົ້າລວຍເດີ ລ່ຳລວຍເດີ. ລວຍຢູ່ ໄປໃດກໍຕົກຂຸມເງິນຂຸມຄຳເດີ. ລົງຂຸມຈິລໍຄືຂ້ອຍຈະເຮັດເດີ. ບໍ່ເອົາໄດ້ເລີຍນະ. ຮູ້ສຶກວ່າຄຳຫຼໍ່ຂຶ້ນເນາະ. ຫຼໍ່ແລ້ວ. ໄດ້ໆ ດຽວຂ້ອຍຊິກິນເພື່ອ. ໂອ້ ທຳມະດາວ່າຊື້ໄວ້ ຕາຍຍ່ອງ. ເອີ ຍ່ອງຫຼາຍຂ້ອຍກິນເພື່ອ. ໂອ້ ບໍ່ຄືໝູ່ບໍ່? ບໍ່ຄືໝູ່ເດ້. ຮ້ອນອ້າວໄປທາງໃດເນາະ. ກະແຕ່ວ່າມັນຝົນເດ້ ມັນເບິ່ງແຕ່ເພິ່ນ ມີບໍ່? ໂອ້ 60 ປາຍຂຶ້ນ. ຕົວໃດ? ເອົາຕົວໃດ? ເຈົ້າຊິເອົາຕົວໃດ? ເອົາຕົວນີ້ບໍ່? ເລືອກແນ່ບໍ່? ເລືອກໄດ້ ເລືອກໄດ້ ທຳມະດາ ສາມລໍ້ນີ້ເຕັມເລີຍນີ້ ໄດ້ເລີຍນະ ສາມລໍ້ ໄດ້ ກິນບໍ່? ກິນເຜື່ອເດີນີ້ກະ ໂອ້ ມ່ວງຄືກັນແທ້ເນາະ. ໂອ້ຍ ແມ່ນເນາະ ເອົາແຕ່ເຊົ້າເຢັນແລ້ວຂ້ອຍ ເດ້ ນ້ຳແຂງໄດ້ ໄປກະຕຸກ ຈອກລຸ້ນແບບສະໄຕນີ້ເນາະ ກິນເຜື່ອມື້ອື່ນ ກິນເຜື່ອມື້ອື່ນເລີຍ ບໍ່ ກິນຈອກມື້ອື່ນຄຸ້ມໂລດເນາະ. ກິນເຜື່ອມື້ອື່ນເພິ່ນນະ ເກືອບເບິດຈຸກໜຶ່ງ ບໍ່ວ່າເພື່ອລູກເພື່ອເມຍ ແມ່ນເລີຍ ເກືອບເບິດຈຸກໜຶ່ງ ເພື່ອລູກເພື່ອເມຍເລີຍ. ມາ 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 ພີ່ນ້ອງເອີຍເນາະ ຢູ່ບ້ານນ້ອງເຕ ອາກາດຖືວ່າ 2 ໂມງ 3 ໂມງນີ້ຮ້ອນອ້າວເນາະ. ບ້ານເຮົາຄືກັນ ເຮົາຄືກັນບໍ່? ບ້ານເຮົາຮ້ອນຄືກັນ ເຫັນວ່າຫິມະຕົກເກືອບບໍ່ແມ່ນບໍ່? ບ້າ ເພິ່ນແລ່ນຕາມເສັ້ນຕາມສາຍກໍແຄ່ ຮະ ບໍ່ພໍຍັງຫວາ? ບໍ່ ພໍແລ້ວ ມັນຄືມີແຮງຈັ່ງໃດຈັ່ງໜຶ່ງ ຄືແລ່ນໄປຕາມເສັ້ນຕາມສາຍ ລະຫຍວດຍວດບໍ່? ຊິບໍ່ໄດ້ໄລ່ທຸບເອົາບໍ່ນີ້? ມາ ຈັກມື້ໃດໄດ້ໄປກັນແລ້ວ ຍັງຢູ່ບໍ່? ແລ້ວ ມື້ອື່ນນີ້ແລ້ວ ບໍ່ແຊນໄດ້ໃກ້ແລ້ວບໍ່? ໃກ້ໄດ໋ ມື້ອື່ນກໍໄດ້ຢຸດໄດ໋ ເນາະ ບັດຂ້ອຍມາມື້ໜຶ່ງນີ້ແມ່ນເຈົ້າຢຸດໂລດເນາະ ຢຸດ ວານນີ້ຂ້ອຍບໍ່ໄດ້ມາ ເຈົ້າ ຢາກບອກເລີຍວ່າ ມັນນີ້ແຫຼະ ວັນນີ້ມັນເບິດແຫຼະ ເຂົ້າໃຈ ເຮົາເຂົ້າໃຈ ເຮົາເຂົ້າໃຈ ມັນເບິດແລ້ວ ອັນນີ້ກໍເວົ້າງ່າຍໆກໍມີງົບກໍໄດ້ອອກມາ ແມ່ນ ສະແດງວ່າມື້ນີ້ມີງົບ 50 ພັນ ມີງົບ 50 ພັນ ກໍໄດ້ເປັນຄ່ານ້ຳມັນ ນ້ຳມັນມານຳກັນ ຄືກັນແຫຼະ ອັນນີ້ກໍປ່ຽນລີ້ລົດ ເພິ່ນບອກມານີ້ກໍໄດ້ ນະ ແຄ່ວ່າຖືກເລກຫົກໂຕນີ້ ຂ້ອຍຊິບໍ່ຊື້ດອກ ໃໝ່ ແປງຄັນເກົ່າ ມາເສຍໄວ້ນີ້ໄດ້ບໍ່? ບໍ່ໄດ້ຫຍັງບໍ່? ໄດ້ຢູ່ ອັນໜາ ໜາໜ້ອຍໜຶ່ງແຫຼະ ຂຶ້ນເດີ ໄດ້ກັນ ເຊັກກັນກັນ ຍັງຖ່າຍຄລິບບໍ່? ຖ່າຍຄລິບໄດ້ ຄລິບໄດ້ ຂອບພວງມາໄລໃຫ້ ຈອດລົດມາຈອດນີ້ບໍ່? ໂອ້ ຄືໄຟປາກແດງເລີຍ ໄຟຈຸ້ມແມ່ນເດ້ ໂອ້ ໄຟຊ່າງເຮຍນະ ລຸກຢູ່ນະ ຮະ ກໍໄຟຊ່າງໂອ້ຍ ເຊື່ອກໍໄຟຊ່າງຜູ້ໃດ ໄຟຊ່າງໂອ້ຍ ໄປແທັບ ໄປເບິດ. ຊ່າງເພິ່ນກຳລັງເທພື້ນພີ່ນ້ອງເນາະ ຈ້າ ຈ້າຢູ່ ເບິ່ງໄປນຳກັນເດີພີ່ນ້ອງເດີເນາະ. ເຮັດແລ້ວຂຸດເອງ ເພິ່ນຂຸດເຮັດ ລ້ຽງປາບໍ່? ລ້ຽງປາ ບໍ່ປາໄດ້ ເພິ່ນເອົາດິນຕົວນັ້ນມາຖົມໝ່ອງນີ້ເລີຍ ພະຍາງມັນ ເອົາພະຍາງປູ ໂອ້ຍ ໜາເຕີບເດ້ 20 ເຊັນເນາະ. ໂອເຄ ໂອເຄ ກໍໃຫ້ຈຸກມັນອັນນັ້ນແຫຼະເນາະ. ດຽວຫາໄວ້ ບໍ່ໃຫ້ ເມື່ອຍແລ້ວອ້າຍ. ວ່າ ຍຸບ ເອົາໄປເຮັດລະອຽດໂລດ ແລ້ວກໍຍ່າງໄປນັ້ນແຫຼະ ເຮົາຈະໄປເຮັດເຮົາເຮັດ ຄັນບໍ່ໃສ່ ນັ້ນ ລູກຊາຍມາ ຫຼືວ່າໃຫ້ແປະບໍ່? ເຮັດແບບກວ້າງເນາະ ເດ້ ເຮັດແບບກວ້າງເນາະ. ໂອ້ ເຂົາຜູ້ເຖົ້າເດ້ ເພື່ອຫາປາ ເຮືອນຄົວກັບອັນນັ້ນບໍ່? ຫ້ອງນອນ ຫ້ອງນອນ. ມາ ຈັບຂອງຂ້າງຂວບເລີຍ. ມັນຊິນັ້ນຢູ່ ບໍ່ຕ້ອງແອ ມັນນອນເຢັນເລີຍເນາະ. ຕຽງຕັ້ງນັ່ງເນາະ ຕຽງນອນໄດ້ບໍ່? ເອີ ມື້ນີ້ປູສາດນັ່ງໄດ້ແລ້ວ. ເອີ ຕາມຕຽງເຂົາເລີຍເນາະ ເອົາຕຽງຕົວນີ້ເຂົາເລີຍ ຈັ່ງແອຝາມັນ. ລອງໜຶ່ງໂລດ. ມີເກືອບເນາະ. ຫື? ເກືອບບໍ່ມີ. ເອົາບໍ່? ເອົາບໍ່? ເອົາເລີຍ. ຊ່ອງນີ້ໄດ້ ເອົາບໍ່? ເອີ ເອົາ ຖ້າກິນເຫຼົ້າຢູ່. ໂອ້ ທຸກໆໆ ເອົານ້ຳດຳເຫຼືອເອົານ້ຳນີ້? ໂອ້ ນ້ຳເທົາ. ໂອ້ ບໍ່ເຫັນໄດ້ ຂໍໂທດຂໍອະໄພຫຼາຍ ຂໍໂທດ ຂໍອະໄພຊະ. ໄວ ກິນເຫຼົ້າຫຼາຍ ຫຼາຍບໍ່ໄດ້ຕິ. ໂອ້ ມັນຈະໄດ້ຈອດ ຂໍອະໄພຊະ. ມື້ໜຶ່ງບໍ່ເກີນຈອກນີ້ກໍພໍແລ້ວ. ອາກາດຮ້ອນຊີ້ເນາະ. ບ່ອນສາລີຄິດຂ້ອຍ ອາກາດຮ້ອນຊິເປັນ ມາບໍ່ເອົາເລກຮ້ອຍມາແກ້ໄປກວດໃສ່ ເອີຍ ເອົາແຕ່ນ້ຳເປັບຊີຈັ່ງຊີ້. ໄດ້ຢູ່ ເຮົາກັນໃຈງ່າຍ. ກິນໃສ່ໂລດຽວບໍ່? ໃສ່ເລີຍ ຢ່າໃສ່ໂລດ ແລ້ວເລີຍ ເບິ່ງໃສ່ດີກວ່າ ໃສ່ໂລດດີກວ່າ ພໍແລ້ວວ່າ 3 ໂມງ ແລ້ວບໍ່ຮູ້ເຫັນເລີຍນີ້ 8 ໂມງ ບໍ່ຮູ້ສະໜາມນີ້ເລີຍ ເຫັນບໍ່? ບໍ່ຮູ້ສະໜາມນີ້ເລີຍ. ໂອ້ໂຫ ຮ້ອນເນາະ. ໂອ້ ປູນປຸກປາກເລີຍ. ຮ້ອນເລີຍ ຄົນລະໄປອີງ. ໂອ້ໂຫ ຫຼານແປດແລ້ວ. ຕົກຄັກໄປຫຍັງເນາະ ສາວແກ້ວເນາະ ບັດນີ້ເນາະ. ໂອ້ຍ ຢາກພໍເດ້. ຍອດເບີໜຶ່ງໂລດບາດ. ໄດ້ເລີຍ. ຮະ? ຢຽບໄດ້ເລີຍ. ແຂງນະບໍ່ນີ້ນະ? ໂອ້ ຜົມບໍ່ເຫັນຢຽບ ມັນກໍຍັງບໍ່ນັ້ນປານໃດເນາະ. ເອີ ຍັງເຫັນຮອຍຢູ່. ຍັງເຫັນຮອຍຢູ່. ແປງແລ້ວບໍ່? ແປງແລ້ວ ກໍຍັງລຸກຢູ່ໜ້ອຍໜຶ່ງ. ເອີ ນີ້ ຮອຍຕີນບໍ່ເຫັນແລ້ວ. ໄດ້ຮອຍເລີຍນີ້. ເບິດ 11 ຂວດ. ຄັກເດ້. ມັນນີ້ຫຼາຍ ຕາມນັບມານະ. ອໍ ອັນນີ້ເດ້ ເຈົ້າທີ່ມັນລາກປາຍໄປເດ້. ເຈົ້າທີ່ນະ. ໂອ້ຍ ມັນຫຼາຍກວ່າ ເຮົາກິນເກືອບເຍອະຢູ່ ບໍ່ກ້າກິນຫຼາຍ ກິນຫຼາຍຈະທາດນ້ຳຕານ. ນ້ຳລະລາຍ. ໄປກິນນ້ຳແຂງຍັງບໍ່ແຫ້ງ. ແທ້ບໍ່? ໂອ້ຍ ໄປກິນນ້ຳແຂງຍັງບໍ່ແຫ້ງເລີຍ ຫາເຈັບ. ບໍ່ ທາດນ້ຳຕານ. ທາດນ້ຳຕານຫຼາຍ. ນ້ຳຕານຫຼາຍ. ດີແຕ່ບໍ່ເປັນໂລກເບົາຫວານເນາະ. ຂ້ອຍຈະຢ້ານແທ້ເນາະ. ຖ້ານ້ຳຕານມັນຊິເກີນ 130. ເອີ. ມັນເຄີຍຂຶ້ນໄດ້ ເຄີຍຂຶ້ນ 150 170. ແຕ່ເກົ່າເດ້ ປົກກະຕິເດ້ ປົກກະຕິກໍ 130. 130 ນ້ຳຕານ. ມັນຂຶ້ນ 170. ເອີ. ໂອ້ຍ ວິນຫົວເດ້. ເຫັນວ່າອັນນັ້ນຂຶ້ນນະແມ່ນວິນຫົວ. ແມ່ນ. ຂຶ້ນສູງເນາະ. ເປີດຄລິບເປີດພາບມາກະພຸ້ນ ທາງທີມງານຊ່າງເພິ່ນກຳລັງຊິໃສ່ແປ້ນລົມ ເອົາທາງໜ້າພີ້ເນາະ. ທັກທາຍສະບາຍດີບ່າວສາລີ ມາຢືນໃຫ້ກຳລັງໃຈເພິ່ນ ເນາະ ເຮົາຈັ່ງບໍ່ເຫັນເປັນຫຍັງຊິດອກ ມາໃຫ້ກຳລັງໃຈບໍ່? ມາໃຫ້ກຳລັງໃຈເພິ່ນ. ຂ້ອຍກໍຊິມາໃຫ້ກຳລັງໃຈຄືກັນ. ທັກທາຍສະບາຍດີເດີພີ່ນ້ອງເດີເນາະ. ໂອ້ໂທ້ ບໍ່ ເຮັດນ້ຳມາໄປເຫຍມາລົງ. ໂອ້ ເສຍດາຍເດ້. ເສຍດາຍຫຍັງນະ? ນ້ຳ ນ້ຳເຫຍ ນ້ຳເຫຍ ນ້ຳເຢັນເຫຍ. ໂອ້ ນີ້ເດ້ພີ່ນ້ອງເອີຍເນາະ ແປ້ນລົມໃສ່ ຖືວ່າສຳເລັດເສັດສິ້ນ ປະຕູຫຍັງເພິ່ນກໍເຮັດແລ້ວຮຽບຮ້ອຍບາດນີ້ ດຽວໃສ່ນີ້ແຫຼະກໍແມ່ນສຳເລັດ. ຄ່ຳແລ້ວຍັງແດດຢູ່ເນາະ. ຍັງແດດຍັງຮ້ອນຢູ່ເນາະ. ຍ້ອນແຕ່ທີມງານຊ່າງເພິ່ນບໍ່ເຮັດໃສ່ກຸບໃສ່ໝວກເຮັດວຽກກະ. ດົນບໍ່ໄດ້. ນີ້ທາງນີ້ພີ່ນ້ອງເອີຍ ເພາະວ່າໂທລະສັບມັນຮ້ອນ. ບ້ານເຮືອນແມ່ຕູ້ແກ້ວ ໃກ້ຊິສຳເລັດແລ້ວເດີພີ່ນ້ອງເອີຍເນາະ. ເຮັດໄດ້ບໍ່ວຽງ? ໄດ້ແລ້ວບໍ່? ເບິ່ງມັນໃສ່ລູກຕິ່ງນີ້ນະ. ເອີ ໃສ່ລູກຕິ່ງນີ້ໄປແລ້ວຮຽບຮ້ອຍແລ້ວເນາະ. ຂຶ້ນແລ້ວ ພຸ້ນ ປາດເທີ ສຳເລັດເສັດສິ້ນບາດພີ່ນ້ອງ. ເຫຼື້ອມ ກ້ອງເຂົາຄືເຫຼື້ອມແທ້. ເຫຼື້ອມບໍ່? ຍ້ອນແສງເດ້ ຍ້ອນແສງບໍ່ທັນ ເນາະ. ແມ່ນ. ຈຳຕູ້ແກ້ວເອົາໄປໃສ່ ຄືເຫັນແລ້ວເນາະ. ຈັ່ງວ່າ ຈັດໄປ. ດຽວເຮົາໄປຫາຢູ່ ໄດ້ ພີ່ນ້ອງເອີຍ ເຫັນແລ້ວເລີຍ. ໄປເບິ່ງສີແລງ ສ່ວນຫຼາຍລາວຊິມາຊ່ວງສີແລງ. ໃຜ? ແກ້ວ. ໂດຍ ຊິມາສີແລງ ພື້ນຫາດົວລາວ ດຽວກັນມາ. ທາງນີ້ແລ້ວ ທາງນັ້ນແລ້ວ ຫົວເລີ່ມມິດແລ້ວນີ້ ຫົວແຈັດ. ແຕ່ນີ້ກໍຄືເລີຍເນາະ. ຢູ່ ແນວກັບມັນຕິ. ແນວກັບມັນເດ້ຕອນນີ້ນະເນາະ. ເດີ ພາບໃສ່ຄູ່ມືຊ່າງເນາະ. ເອົາຄູ່ມືໄປກັນ. ຊິເບິດແລ້ວນາທີເຮົາບາດນີ້. ແລ້ວແລ້ວບໍ່ບາດນີ້? ແລ້ວແລ້ວ ຕ້ອງຄູ່ມືລາວຢູ່. ລາວຢ້ານສຽງຄູ່ມືຢູ່ເນາະ. ນີ້ຕອກຈະໄມ້ຕົວນີ້ມັນຍັງແໜ້ນລະ. ໂອ້ ມັນສວຍງາມຂະໜາດນີ້. ຫາງແລ້ວ ຫາງແລ້ວບາດນີ້ເນາະ. ເອົາສີມາທາບາດນີ້. ໃສ່ຄືເລີຍເນາະ. ໃສ່ໄດ້ຢູ່ເນາະ. ຫາແລ້ວບາດນີ້ ຮຽບຮ້ອຍ. ເບິ່ງ ໄປເບິ່ງໃກ້ໆ ຂະໜາດຄ່ຳເລີຍ ຄ່ຳແດດ. ຄັກອີ່ບາດ ເດ້ ຊິໃສ່ຊອງໃສ່ເລີຍ ຄືບໍ່ວ່າ ກໍບໍ່ມີໃນເວັດ ຕອກດິນ ໄປກໍມາຢູ່ນະ. ໂອ້ ລະລາຍ ລາຍກໍຂີ້ຮ້າຍໄປບໍ່. ໂອ້ ມັນເຫັນຫົວເດັກຕະປູ. ເຫັນບໍ່? ງາມແລ້ວນີ້. ເປັນຫຍັງລະວະ? ໂອ້ຍ ນີ້ ມີຄັກເລີຍ. ແໜ້ນຄັກປານຫຍັງ? ຫາຍຫ່ວງເລີຍ. ລົມນີ້ພັດມາໂລດເດີ ລົມນີ້ເນາະ. ບໍ່ຢ້ານ ບໍ່ຢ້ານ ຢ້ານແຕ່ຄົນງັດອອກ. ເຂົາບໍ່ງັດລະວະ ເຫຼັກຕະປູດຳດິນ. ເຫັນບໍ່ຊິເນາະ. ມາໂຈມຍາກ ທາງເຂົ້າຫ້ອງນ້ຳ ພ້າວ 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 ພ້າວກໍມານະ ຄັນພ້າວ. ພ້າວ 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 ຕ້ອງຍົກ ຄັນພ້າວ. ໄປແລ້ວຈ້ະ ຍົກເຊັ່ນເລີຍ ມຶງປູ້ ໂດນແລ້ວ. ທາງໃດບາດ? ເອົານີ້ອອກກ່ອນ. ໄມ້ເພິ່ນຫັກນີ້ບໍ່ແຮງເດ້. ແມ່ນ ດຽວນີ້ເບິ່ງ ດຽວນີ້ບໍ່ຈິດເນາະ. ຮະ? ຖ້າບໍ່ຈິດເດີບັດນີ້. ມັນຍັງບໍ່ທັນ ຖ້າບໍ່ຈິດຍັງບໍ່ທັນໄດ້ຈ່າຍເງິນບໍ່? ເອີ ຍັງຢູ່ ລາວບໍ່ໄດ້ມາ ບໍ່? ເອີ ຄິດວ່າແລ້ວແຕ່ວານນີ້ຊິ ມັນຍັງບໍ່ທັນໄດ້ສຳເລັດຄັກເນາະ. ແມ່ນ ມັນຍັງບໍ່ທັນໄດ້ສຳເລັດຄັກເດ້. ຕິດບານ ແລ້ວຮຽບຮ້ອຍແລ້ວບາດນີ້ ຂາດ ເອີ ໄປກິນ ວານ ອາທິດເພິ່ນມາ ຈັກໄດ້ມື້ອື່ນ ມື້ອື່ນ ທາງເບິ່ງມື້ອື່ນ ທາງເບິ່ງມື້ອື່ນ. ເຮັດໃສ່ຟືນໃສ່ໄຟແລ້ວບາດນີ້ ຢ່າລະຫວາ. ເອີ ເປັນຢູ່ແລ້ວບາດນີ້ໄດ໋ ບາດຄົນລະບາດນະເຮົາ ຄ່ອຍລົງຢູ່. ແຕ່ບັດນີ້ກໍເຫຼືອແຕ່ເຮັດເຮືອນຄົວບັດນີ້ເນາະ. ແມ່ນໆ ທາງນ້ອງແຕ່ເພິ່ນ ພີ່ນ້ອງເອີຍ ມີແຕ່ລາຕິດຕາມເນາະ ຮັບຊົມນຳກັນ ຕິດຕາມເບິ່ງໄປນຳກັນ ໃຫ້ເປັນແຮງໃຈເດີພີ່ນ້ອງເດີເນາະ. ຄົນລະບ້ານຄົນລະເມືອງກັນແນວນີ້ແຫຼະ. ກຽມໂຕກັບບໍ່ບັດນີ້ຊ່າງ? ຈັກໜ້ອຍແຫຼະເນາະ. ມີເຮັດໄປຕອບພານເຂົາໄໝ? ຊ່ອຍເພິ່ນບໍ່? ຊ່ອຍບໍ່? ແຕ່ວ່າທາງພຸ້ນກໍບໍ່ແລ້ວ ຊິຄືໄປຊ່ອຍ. ເອີ ໄປຫາເລາະເບິ່ງກ່ອນ ເນາະ. ໄປຍ່າງມາກ່ອນເນາະ.